ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາໄປຕື່ນຕາຕື່ນໃຈກັບງານສິລະປະທີ່ມີຄວາມໂດດເດັ່ນ ແລະ ກຳລັງເປັນທີ່ນິຍົມຂອງທົ່ວໂລກ, ໂດຍສະເພາະແມ່ນຫໍພິພິທະພັນສິລະປະລາວ, ເຊິ່ງເປັນຫໍພິພິທະພັນໜຶ່ງທີ່ມີຄວາມງົດງາມ, ເຊິ່ງຫ່າງໄກຈາກນະຄອນຫຼວງວຽງຈັນປະມານ 20 ປາຍກວ່າຫຼັກ. ເຫັນວ່າໂຕນີ້ກຳລັງມີຄວາມໂດ່ງດັງ ເນື່ອງຈາກວ່າເປັນງານສິລະປະຫໍພິພິທະພັນທີ່ໃຫຍ່ທີ່ສຸດຢູ່ໃນປະເທດລາວເນາະ. ຊັ້ນເຮົາຊິເປັນແນວໃດ ເຮົາມາຕິດຕາມຊົມນຳກັນ. ຖືວ່າສະຖານທີ່ກໍບໍ່ໄກຫຼາຍຈາກນະຄອນຫຼວງວຽງຈັນ. ເມື່ອມາຮອດສະຖານທີ່ກໍມີສອງຢ່າງທີ່ອຳນວຍຄວາມສະດວກ ກໍຄືຖ້າເຮົາບໍ່ຢາກຍ່າງ ເຮົາກໍສາມາດໃຊ້ບໍລິການຂອງລົດໄຟຟ້າທີ່ສາມາດພາເຮົາເຂົ້າໄປໄດ້. ເພາະວ່າການຍ່າງເຂົ້າໄປຫາຈຸດຫໍພິພິທະພັນແມ່ນໃຊ້ເວລາຍ່າງດົນສົມຄວນ. ສະນັ້ນຈະພົບຄວາມຫຍຸ້ງຍາກສຳລັບຜູ້ທີ່ສູງອາຍຸ ຫຼືວ່າຜູ້ທີ່ບໍ່ມັກຍ່າງ ກໍສາມາດໃຊ້ບໍລິການລົດໄດ້. ແລະ ອ້ອມຮອບໃນບໍລິເວນຂອງຫໍພິພິທະພັນຈະເຕັມໄປດ້ວຍໜອງ ຫຼືວ່າເປັນບຶງ ໜອງເຊື່ອມ. ສະນັ້ນສິ່ງທີ່ສຳຄັນໄຮໄລທີ່ສຸດຢູ່ໃນນີ້ກໍແມ່ນງານແກະສະຫຼັກ ທີ່ເປັນງານແກະສະຫຼັກຂອງສິລະປະລາວ ແລະ ເປັນສີໄມ້ລາຍມືຂອງຄົນລາວເປັນຜູ້ແກະສະຫຼັກທັງໝົດ. ແລະ ສິ່ງສຳຄັນທີ່ໂດດເດັ່ນກໍຄື ໄມ້ດັ່ງກ່າວເປັນໄມ້ທີ່ຖິ້ມປະໄວ້ດົນ ຢູ່ໃນໜອງ ຢູ່ໃນທົ່ງໄຮ່ທົ່ງນາ ເກັບຂຶ້ນມາ ມາແກະສະຫຼັກລວດລາຍຫຼາຍສິ່ງຫຼາຍຢ່າງທີ່ເຮົາຈະເຫັນ. ສະນັ້ນອັນນີ້ເປັນໄຮໄລໜຶ່ງທີ່ມີຄວາມໂດດເດັ່ນ, ໄມ້ທີ່ບໍ່ມີຄຸນຄ່າ ເອົາມາສ້າງໃຫ້ມີມູນຄ່າ ໂດຍໃຊ້ສິລະປະ ຜ່ານສິລະປະໃນການຂວດລິງລາຍ ຫຼືວ່າຂວດມີຫຼາຍຮູບແບບໃຫ້ເຫັນ. ສະນັ້ນຈະເປັນແນວໃດ ເຮົາລອງມາຕິດຕາມນຳກັນ. ຖືວ່າອັນນີ້ເປັນໄຮໄລຫຼາຍທີ່ທຸກຄົນຈະສົນໃຈ. ແລະ ຕໍ່ມາແມ່ນຈຸດສຳຄັນອັນໜຶ່ງ ກ່ອນເຮົາຈະເຂົ້າໄປຫາບ່ອນຊົມຂອງແຕ່ລະໂຊນ, ເພາະວ່າຢູ່ໃນນີ້ມັນຈະມີຢູ່ເຈັດໂຊນເນາະ. ສະນັ້ນ ໂຊນສຳຄັນທີໜຶ່ງ ອັນແມ່ນໂຊນຂອງເສົາແປດທິດເນາະ ແລ້ວກະເປັນເສົາໜຶ່ງ ເປັນສູນກາງຂອງຈັກກະວານຂອງເທບພະເຈົ້າທີ່ລວມຕົວກັນ. ອັນນີ້ແມ່ນຄຳໂບລານທີ່ຍຶດຖື. ແລ້ວເສົາແປດຕົ້ນນີ້ກໍປຽບທຽບເໝືອນແປດທິດ ແລ້ວກໍຊິມີອີກເສົາໜຶ່ງຢູ່ກາງເປັນເສົາເກົ້ານະ ເປັນເສົາທີເກົ້ານັ້ນແມ່ນຈຸດສູນລວມຈັກກະວານນະ. ອັນນີ້ແມ່ນສິລິມົງຄຸນ. ກ່ອນນັກທ່ອງທ່ຽວຈະເຂົ້າໄປທາງໃນ ກໍຈະຜ່ານໂຕນີ້ກ່ອນ ແລະ ຈະເປັນຊຸດໜຶ່ງເພື່ອໃຫ້ປົກປັກຮັກສາແກ່ນັກທ່ອງທ່ຽວຈະເຂົ້າລົງມາ. ແຕ່ລະເສົາກໍຊິມີລວດລາຍ ມີຮູບທີ່ສະແດງໃຫ້ເຫັນຄວາມໝາຍຫຼາຍດ້ານໃນແຕ່ລະເສົາ. ຖ້າເຮົາເບິ່ງຄັກໆ ໃນແຕ່ລະມຸມ ແຕ່ລະຮູບພາບ ຈະໃຫ້ເຫັນປະຫວັດຄວາມເປັນມາ ແລະ ເຫັນຄວາມງົດງາມ ແລະ ເຊື່ອຖື ແລະ ເຫັນຫຼາຍຢ່າງທີ່ຄົນເຮົາຈະໄດ້ສຶກສາຮຽນຮູ້. ພາຍຫຼັງເຮົາຜ່ານໂຊນຂອງເສົາແປດທິດ ຫຼືວ່າເສົາເກົ້າຕົ້ນເປັນທີ່ຮຽບຮ້ອຍແລ້ວ, ເຮົາກໍຈະຜ່ານລິບລົງມາໃນຊັ້ນລຸ່ມ ແລະ ຊັ້ນລຸ່ມນີ້ເປັນຊັ້ນທີ່ໄຮໄລທີ່ມີຄວາມສຳຄັນທີ່ສຸດ, ເນື່ອງຈາກວ່າໂຊນນີ້ເປັນໂຊນທີ່ໄມ້ເກົ່າແກ່ ຫຼື ໄມ້ທີ່ຖິ້ມປະໄປໂດຍບໍ່ມີຄຸນຄ່າຫຍັງ ຢູ່ໃນນ້ຳ ຢູ່ໃນທົ່ງໄຮ່ທົ່ງນາຫຼາຍຟ້າຫຼາຍປີ, ແຕ່ວ່າກໍໄດ້ນຳເອົາຕໍໄມ້ ຫຼືວ່າຕົ້ນໄມ້ທີ່ຖິ້ມປະແລ້ວ ທີ່ບໍ່ມີຄຸນຄ່າຫຍັງທັງນັ້ນ, ບໍ່ງາມ, ບໍ່ເປັນໄມ້ທ່ອນໄມ້ຫຍັງ, ເປັນໄມ້ຮາກໄມ້ຕ່າງໆ. ສະນັ້ນເພິ່ນກໍໄດ້ເອົາໄມ້ດັ່ງກ່າວນີ້ມາແກະລວດລາຍສິລະປະ ໂດຍໃຫ້ຍຶດຖືຮູບແບບຫຼາຍດ້ານຂອງພະພຸດທະເຈົ້າ ຫຼື ຮູບພະພຸດທະເຈົ້າ ຫຼືວ່າຮູບພະຕ່າງໆ ແລະກໍຮູບສັດ ແລະ ວິຖີຊີວິດຂອງຊຸມຊົນ, ວິຖີຊີວິດຂອງຄົນໃນຊ່ວງນັ້ນຍຸກນັ້ນເນາະ ໂດຍຜ່ານການແກະສະຫຼັກ ແລະ ສິ່ງສຳຄັນ ການແກະລວດລາຍນັ້ນແມ່ນສີໄມ້ລາຍມືຂອງຄົນລາວທັງນັ້ນເລີຍ. ສະນັ້ນສິ່ງສຳຄັນນີ້ເປັນສິ່ງໜຶ່ງທີ່ສ້າງມູນລະຄ່າຄຸນຄ່າຂອງທາງດ້ານວັດທະນະທຳ ໂດຍຜ່ານສິລະປະໃນການແກະລວດລາຍທີ່ມີຫຼາກຫຼາຍສີສັນ ແລະ ມີຫຼາກຫຼາຍໃຫ້ເຫັນມຸມມອງຂອງຄວາມເປັນມາຂອງພະພຸດທະເຈົ້າ ຫຼືວ່າພະສົງ ແລະ ກໍເບິ່ງປະຫວັດຄວາມເປັນມາ ແລະ ວິຖີຊີວິດໃນການດຳລົງຊີວິດ ໂດຍຜ່ານການແກະສະຫຼັກໃສ່ໄມ້ທີ່ບໍ່ມີຄຸນຄ່າ ເກີດມີມູນລະຄ່າທາງດ້ານຈິດໃຈ ແລະ ມູນລະຄ່າທາງດ້ານໄມ້ ແລະ ສິ່ງສຳຄັນໄປກວ່ານັ້ນ ການແກະລວດລາຍມີຄວາມລະອຽດອ່ອນ ໄດ້ສະແດງເຖິງວິຖີຊີວິດຂອງສາສະໜາ ຫຼືວ່າພຸດທະເຈົ້າ ແລະ ການດຳລົງຊີວິດຂອງພະພຸດທະສາສະໜາ ແລະ ກັບປະຊາຊົນ ຫຼືວ່າຄົນລາວ ຫຼືວ່າຄົນທີ່ ນັບຖືຕໍ່ກັບທາງສາສະໜາ. ອັນນີ້ກໍເປັນສິ່ງໜຶ່ງທີ່ແບບປະສົມປະສານທັງແບບຍຸກໃໝ່ ແລະ ແບບຍຸກເກົ່າໃນການກວດລວດລາຍ, ໂດຍສະເພາະແມ່ນໄມ້ທີ່ມີຄວາມງົດງາມ. ສະນັ້ນສິ່ງນີ້ມີຄວາມໝາຍຄວາມສຳຄັນຫຼາຍ, ຖ້າໃຜໄດ້ເຂົ້າໄປຈະຫຼົງໄຫຼຕໍ່ກັບສິລະປະໃນການກວດລວດລາຍຕ່າງໆ. So this zone is very important, that is very beautiful for the wood is very old in the lake and in the rice field a long time ago. So they try to take it out for make it develop for beautiful and high value of the less of importance loggings. ແລ້ວຈຸດນີ້ກໍເປັນຈຸດໂຊນໜຶ່ງທີ່ໃຊ້ໄລຍະການເບິ່ງ ຫຼືວ່າການສັງເກດແມ່ນບໍ່ຕ່ຳກວ່າຊົ່ວໂມງໜຶ່ງ. ເພາະວ່າແຕ່ລະຊິ້ນ ແຕ່ລະງານສິລະປະມີຄວາມໂດດເດັ່ນ, ມີຄວາມລະອຽດອ່ອນ, ໜ້າສົນໃຈຫຼາຍຕໍ່ກັບນັກສຶກສາ ຫຼືວ່ານັກຮຽນທີ່ສົນໃຈຕໍ່ກັບສິລະປະ ຫຼືວ່າທາງດ້ານສາສະໜາ ຫຼືວ່າເລື່ອງພະພຸດທະເຈົ້າຕ່າງໆ ແລະ ສິລະປະປະສົມປະສານ. ຖືວ່າໂຊນນີ້ກໍເປັນໂຊນໜຶ່ງເໝາະໃຫ້ແກ່ການສຶກສາຄົ້ນຄວ້າ ແລະ ຮຽນຮູ້ປະຫວັດຄວາມເປັນມາ ແລະ ວິທີການລວດລາຍທີ່ມີຫຼາກຫຼາຍ ທີ່ມີຄວາມງົດງາມ. ອັນນີ້ກໍເປັນມຸມໜຶ່ງ ຫຼືວ່າໂຊນໜຶ່ງທີ່ເປັນໂຊນຮຽນຮູ້, ໂຊນສຶກສາ ແລະ ສາມາດໄປຕໍ່ຍອດ ຫຼື ເປັນສິ່ງທີ່ສ້າງແຮງບັນດານໃຈໃຫ້ໄວໜຸ່ມ ຫຼື ຜູ້ທີ່ກຳລັງສຶກສາຄົ້ນຄວ້າ ເປັນແຫຼ່ງຂໍ້ມູນ, ເປັນແຫຼ່ງທີ່ຈະເບິ່ງໄດ້ວ່າ ໂອ້ ງານນີ້ເປັນງານທີ່ມີຄວາມໂດດເດັ່ນ ແລະ ເປັນສີໄມ້ລາຍມື ມີຄວາມປານີດ, ມີຄວາມລະອຽດອ່ອນ, ເໝາະແກ່ນັກຮຽນນັກສຶກສາ ຫຼື ຜູ້ທີ່ຫຼົງໄຫຼຕໍ່ກັບສິລະປະ ຜ່ານເນື້ອໄມ້ທີ່ບໍ່ມີຄຸນຄ່າ ມາສ້າງໃຫ້ເກີດມີຄຸນຄ່າມູນລະຄ່າເພີ່ມ ໂດຍຜ່ານສິລະປະສີໄມ້ລາຍມືໃນການຂວັດລິງລາຍຕ່າງໆ. ຖືໄດ້ວ່າອັນນີ້ກໍເປັນແນວຄວາມຄິດດີ, ເປັນແນວຄວາມຄິດ ເປັນຮູບແບບໜຶ່ງທີ່ສ້າງໃຫ້ມີຄວາມຫຼາກຫຼາຍ ຫຼາຍຢ່າງທີ່ເຮັດໃຫ້ຄົນມີຄວາມສົນໃຈເນາະ. ຖືວ່າອັນນີ້ກໍເປັນສ່ວນໜຶ່ງເໝາະແກ່ການນັກຮຽນ ນັກສຶກສາ ຫຼືວ່ານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາສຶກສາ ແລະ ອັນນີ້ເພິ່ນກໍມີການແຕ້ມຮູບພາບໃຫ້ຢູ່ຜະໜັງເນາະ. ອັນນີ້ກໍແມ່ນສີໄມ້ລາຍມືຂອງຄົນລາວເຮົາຜູ້ໜຶ່ງທີ່ໃຊ້ສິລະປະ. ອັນນີ້ກໍແມ່ນຊາວໜຸ່ມເນາະ, ເປັນຊາວໜຸ່ມທີ່ໃຊ້ສີໄມ້ລາຍມືເຂົ້າມາໃນຈຸດນີ້. ຂໍຂອບໃຈຫຼາຍແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງເພື່ອສ້າງແຮງບັນດານໃຈທີ່ຢາກເຂົ້າມາຊົມຢູ່ໃນງານສິລະປະ. ໂຕນີ້ແມ່ນຫໍຜະລິດຕະພັນສິລະປະລາວ, ເຊິ່ງເປັນຈຸດໜຶ່ງທີ່ມີຄວາມໂດດເດັ່ນ ແລະ ມີຄວາມສຳຄັນ.